ສະບາຍດີທຸກຄົນ, ສຳລັບຄົນທີ່ຢາກໄດ້ລົດຮຸນໄດ ຄັນນີ້ເປັນຮຸນໄດໃຊ້ຄົວເຮືອນ, ລົດຮຸນໄດໃຊ້ຄອບຄົວ 100%. ຄັນນີ້ເອກະສານຄົບປີ, ລົດປີ 1999 ເນາະ, ເອກະສານຄົບ. ຈັກໂອເຄເລີຍ. ອັນນັ້ນຈັກໃຫ້ເບິ່ງໄດ້ມານີ້ນະ. ໄຂຈັກ ໄຂຈັກ. ອັນນີ້ລົດຮຸນໄດຄອບຄົວ, ລົດໃຊ້ຄອບຄົວ 100%, ລົດຄອບຄົວ 100%. ແທ້ ແທ້. ຢູ່ໄດ້ແລ້ວ. ເປີດອັນອ້າຍໃຫ້ເບິ່ງ. ມັນເຄື່ອງໂຄ້ງແດ່ໜ້ອຍໜຶ່ງ. ມັນເກີດມັນລີນ ມັນບໍ່ຢາກນັ້ນນະ, ຕົວປ້ຳລີນມັນແຮງ ມັນກໍເລີຍໂຄ້ງ. ໂອເຄ ປ້ຳລີນ ອາດຈະເປັນຍ້ອນປ້ຳລີນແຮງເນາະ ມັນກໍເລີຍໂຄ້ງ. ແຕ່ອ້າຍນະ ເຄື່ອງໃນ ເລັ່ງໃຫ້ເບິ່ງແດ່ອ້າຍ ໄປ. ເລັ່ງຈັກ. ສ່ວນທໍ່ນີ້ເປັນທໍ່ແຕ່ງເນາະ ແຕ່ວ່າຈະໃສ່ທໍ່ເດີມໃຫ້. ທໍ່ແຕ່ງ ທໍ່ແຕ່ງ ທໍ່ແຕ່ງ. ສະພາບໃຊ້ງານໄດ້ ຊື້ໄປເນາະ ໃຊ້ງານໄດ້ເລີຍເນາະ. ຄັດຊອກຄັດສີງາມ ບໍ່ຕ້ອງຫ່ວງເລີຍຄັດສີນະ. ນີ້ ຢາງໜ້າໃໝ່ເພິ່ນປ່ຽນໃຫ້ແລ້ວເນາະ ສອງເສັ້ນເລີຍນີ້ ຢາງນີ້ ຢາງຂອບ 14. ແຕ່ເຄື່ອງແຕ່ງນີ້ບໍ່ໄດ້ເດີ ໄຟ LED ບໍ່ໄດ້ ກະຕຸກກະຕານີ້ບໍ່ໄດ້ເນາະ. ອັນນີ້ເພິ່ນບໍ່ໄດ້ໃຫ້ ແລ້ວກະທໍ່ແຕ່ງເພິ່ນກໍບໍ່ໄດ້ໃຫ້ ມີທໍ່ເດີມໃຫ້. ເອກະສານຄົບເດີ ລົດຄັນນີ້ເດີ ເອກະສານຄົບ. ລົດຢູ່ສະຫວັນນະເຂດເດີ ຄັນນີ້ລົດຢູ່ສະຫວັນນະເຂດ. ສຽງຈອກສຽງດັງ ພວງມາໄລ ພວງມາໄລ ຄອນໂຊນ ຄອນໂຊນ ເບາະບໍ່ມີ ຂາດເລັກນ້ອຍເນາະ ເບາະຂາດເລັກນ້ອຍທາງດ້ານຝັ່ງຂັບ. ເບາະມາແຕ່ໂຮງງານເລີຍ ບໍ່ໄດ້ປ່ຽນ. ໂອເຄ ເບາະມາແຕ່ໂຮງງານເລີຍ. ນີ້ເນາະ ອັດ ບໍ່ມີສຽງເດີການອັດ. ສຳລັບຄົນທີ່ຢາກຈະຊື້ໄປນະ ນີ້